ອງປະຊຸມໃຫຍ່ສະມາຊິກພັກ ອົງຄະນະພັກ ອົງການກາແດງແຫ່ງຊາດລາວຄັ້ງທີ 1 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າວັນທີ 14 ພະຈິກ 2025 ທີ່ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງສະຫາຍ ຄຳລາວັນ ຈັນທະລາວັນ ເລຂາຄະນະບໍລິຫານງານພັກ, ປະທານອົງການກາແດງແຫ່ງຊາດລາວ, ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຕາງໜ້າຄະນະຈັດຕັ້ງສູນກາງພັກ, ບັນດາຄະນະພັກ, ສະມາຊິກພັກ, ອະດີດຄະນະນຳອົງການກາແດງແຫ່ງຊາດລາວ ແລະ ບັນດາແຂກຖືກເຊີນຈາກກະຊວງ, ອົງການອ້ອມຂ້າງສູນກາງເຂົ້າຮ່ວມ. ໃນກອງປະຊຸມໃຫຍ່, ສະຫາຍ ຄຳລາວັນ ຈັນທະລາວັນ ໄດ້ກ່າວໄຂກອງປະຊຸມຢ່າງເປັນທາງການ. ໃນວາລະດຳເນີນກອງປະຊຸມໃຫຍ່ ຍັງໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງຂອງຄະນະບໍລິຫານງານພັກ ອົງການກາແດງແຫ່ງຊາດລາວ ແລະ ຮ່າງແຜນພັດທະນາຂະແໜງການຂອງອົງການກາແດງແຫ່ງຊາດລາວ 5 ປີ 2026 ຫາ 2030. ພ້ອມນີ້ໃນກອງປະຊຸມຍັງໄດ້ຜ່ານມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກ ອົງການກາແດງແຫ່ງຊາດລາວ. ຈາກນັ້ນໄດ້ຮັບຟັງການໂອ້ລົມຈາກສະຫາຍ ນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດນີ້ ສະຫາຍ ນາງ ປານີ ຢາທໍ່ຕູ້ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ 5 ປີຜ່ານມາ ແລະ ເນັ້ນໜັກໃຫ້ສືບຕໍ່ສຸມໃສ່ປະຕິບັດທິດທາງສ້າງອົງຄະນະພັກປອດໃສ, ເຂັ້ມແຂງ, ໜັກແໜ້ນ ໂດຍຜ່ານການປັບປຸງວຽກງານພັກ, ພະນັກງານ ແລະ ກົງຈັກການຈັດຕັ້ງໃຫ້ມີຄວາມເຂັ້ມແຂງ ແລະ ປະສິດທິຜົນຂຶ້ນກວ່າເກົ່າ.